ຈີນກຽມຊື້ສິນຄ້າກະສິກຳອາເມລິກາ 17 ຕື້ໂດລາຕໍ່ປີ ໄລຍະປີ 2026 ຫາ 2028 ສຳນັກຂ່າວຕ່າງປະເທດລາຍງານວັນທີ 18 ພຶດສະພາ 2026. ອີງຕາມທຳນຽບຂາວເປີດເຜີຍວ່າ ພາຍໃຕ້ຂໍ້ຕົກລົງການຄ້າໃໝ່, ຈີນໃຫ້ຄຳໝັ້ນວ່າຈະຊື້ສິນຄ້າກະສິກຳຈາກອາເມລິກາຢ່າງໜ້ອຍ 17 ຕື້ໂດລາຕໍ່ປີ ໃນໄລຍະປີ 2026 ຫາ 2028 ດ້ວຍມູນຄ່ານີ້ບໍ່ລວມຂໍ້ຕົກລົງຊື້ຖົ່ວເຫຼືອງ 87 ລ້ານໂຕນ ທີ່ຕົກລົງກັນໄວ້ລ່ວງໜ້າແລ້ວ. ນອກຈາກນີ້, ຈີນຈະຟື້ນຟູການນຳເຂົ້າຊີ້ນງົວຈາກໂຮງງານອາເມລິກາຫຼາຍກວ່າ 400 ແຫ່ງ ແລະ ນຳເຂົ້າຊີ້ນສັດປີກທີ່ປອດໄພຈາກໄຂ້ຫວັດສັດປີກຈາກສະຫະລັດຕື່ມອີກ. ທັງສອງປະເທດໄດ້ເຫັນດີຈັດຕັ້ງຄະນະກຳມະການການຄ້າ ແລະ ຄະນະກຳມະການການລົງທຶນຮ່ວມກັນ ເພື່ອແກ້ໄຂບັນຫາການເຂົ້າເຖິງຕະຫຼາດ ແລະ ຂະຫຍາຍການຄ້າພາຍໃຕ້ຂອບການຫຼຸດພາສີ. ການເຄື່ອນໄຫວຄັ້ງນີ້ເປັນການຟື້ນຟູສາຍພົວພັນທາງການຄ້າ ຫຼັງຈາກການສົ່ງອອກສິນຄ້າກະສິກຳຂອງອາເມລິກາໄປຈີນຫຼຸດລົງຢ່າງໜັກເຖິງ 65.7% ໃນປີ 2025 ຍ້ອນສົງຄາມພາສີ, ເຊິ່ງການເຈລະຈາຄັ້ງນີ້ໄດ້ເນັ້ນໃສ່ການຮ່ວມມືທາງເສດຖະກິດເປັນຫຼັກ, ໂດຍຫຼີກເວັ້ນການຍົກບັນຫາອ່ອນໄຫວ ເປັນຕົ້ນແມ່ນເລື່ອງໄຕ້ຫວັນ.